ອຸດສາຫະກຳການຄ້າເມືອງບາຈຽງຈະເລີນສຸກ ທຳລາຍສິນຄ້າຜິດກົດໝາຍ. ບ່າຍວັນທີ 15 ເດືອນທັນວາ ປີ 2025, ຫ້ອງການອຸດສາຫະກຳ ແລະ ການຄ້າເມືອງບາຈຽງຈະເລີນສຸກ ແຂວງຈຳປາສັກ ໄດ້ຈັດພິທີທຳລາຍສິນຄ້ານອກລະບົບ, ສິນຄ້າບໍ່ມີຄຸນນະພາບ, ສິນຄ້າໝົດອາຍຸ ແລະ ສິນຄ້າປອມແປງ ທີ່ຈຸດຖິ້ມຂີ້ເຫຍື້ອບ້ານໝາກແງວ ເມືອງບາຈຽງຈະເລີນສຸກ ແຂວງຈຳປາສັກ. ການທຳລາຍສິນຄ້າໃນຄັ້ງນີ້ ເປັນຜົນມາຈາກການກວດກາກັກຍຶດສາມຄັ້ງ, ລວມ 64 ລາຍການ, ມູນຄ່າຫຼາຍກວ່າ 113 ລ້ານກີບ, ເພື່ອປົກປ້ອງຜູ້ບໍລິໂພກ ແລະ ຊຸກຍູ້ໃຫ້ການຄ້າເຂົ້າສູ່ລະບົບ ຖືກຕ້ອງຕາມລະບຽບກົດໝາຍ. ຂ່າວພາບ ນາງ ຈັນທະວີສຸກ, ໂຄສະນາພົມເມືອງ.